ສະບາຍດີ ຂ້າພະເຈົ້າ ທ.ທ. ໄຊສົມພົງ ແລະ ຂ້າພະເຈົ້າ ສະໜົມສີ ມານິມື. ມື້ນີ້ພວກເຮົາຈະມາທົດລອງກ່ຽວກັບການແຜ່ຂະຫຍາຍຂອງສີ ເຊິ່ງນຳພາໂດຍອາຈານ ສີສະໄໝ ຄຳສີ ເຊິ່ງຈະເປັນແນວໃດ ເຮົາໄປຕິດຕາມພ້ອມໆກັນເລີຍ. ໂດຍ ເຊິ່ງອຸປະກອນການທົດລອງຂອງພວກຂ້າພະເຈົ້າຈະມີ ໜຶ່ງ ຈະມີເຈ້ຍ A4 ເນາະ ທີ່ເຮົາຕັດມາເປັນໃບທີ່ນ້ອຍໆເນາະ ແລ້ວກໍມີສອງ ມີຜ້າສີຂາວເນາະ ສາມ ຈະມີມີດຕັດເນາະ ສີ່ ຈະມີສຳລີ ຫ້າ ຈະມີເຈ້ຍ Jisu ເຈ້ຍ OK ເນາະ ຫົກ ຈະມີສີປະສົມອາຫານເນາະ ແລ້ວກໍເຈັດ ຈະມີຈອກທີ່ເປັນຈອກເປົ່າ ເຈັດ ຈະມີນ້ຳທີ່ວ່າເປັນນ້ຳບໍລິສຸດເນາະ. ເຮົາມາເລີ່ມທົດລອງກັນເລີຍເນາະ. ຂັ້ນຕອນທີໜຶ່ງ ເຮົາເທນ້ຳໃສ່ຈອກເນາະ ເຊິ່ງປະລິມານນ້ຳຂອງພວກເຮົາ ເຮົາຈະໃຊ້ນ້ຳຕຸກທີ່ມີບໍລິມາດຢູ່ທີ່ 350 ເນາະ ແລະ ດັ່ງນັ້ນນ້ຳຂອງເຮົາຈະມີປະລິມານ 350. ເທນ້ຳໃສ່ຈອກເນາະ. ຫຼັງຈາກນັ້ນ ເຮົາຈະເທສີນີ້ເຂົ້າໄປໃນນ້ຳເນາະ. ນີ້ເປັນສີປະສົມອາຫານເນາະ ເຊິ່ງສີໂຕນີ້ມັນຈະມີຢູ່ 1 ກຣາມເນາະ. ເຮົາຈະເທາະລົງໃຫ້ໝົດເລີຍເນາະ. ເຮົາຈະເທາະລົງໃຫ້ໝົດ. ຫຼັງຈາກທີ່ເຮົາປະສົມນ້ຳສີໃສ່ແຕ່ລະນ້ຳແລ້ວເນາະ ດັ່ງນັ້ນເປັນຂັ້ນຕອນຕໍ່ໄປເຮົາຈະແທກພາຊະນະທີ່ເຮົາຈະຈຸ່ມລົງໄປໃນແຕ່ລະນ້ຳເນາະ ເຮົາຈະແທກຊ່ວງທີ່ຈຸ່ມລົງໄປໃນນ້ຳຢູ່ທີ່ 10 ຫຼືວ່າຫານສອງເນາະ. ເຊິ່ງມັນຈະມີລວງຍາວຢູ່ທີ່ປະມານນີ້ເນາະ ຈຸດນີ້ນະເປັນຈຸດທີ່ເຮົາຈະຈຸ່ມລົງໄປໃນ ຈຸດນີ້ເນາະ ເປັນຈຸດທີ່ເຮົາຈະຈຸ່ມລົງໄປໃນຈອກ ຢູ່ທີ່ 10 ເຊັນເນາະ ແຕ່ລະຢ່າງຢູ່ທີ່ 10 ເຊັນເນາະ. ຫຼັງຈາກທີ່ເຮົາວັດແທກແລ້ວເນາະ ເຮົາຈະເອົາມາຈຸ່ມໃສ່ເລີຍ ຈຸ່ມໃສ່ໃຫ້ມັນໄດ້ຢູ່ຈຸດທີ່ເຮົາໄດ້ໝາຍໄວ້ເນາະ. ປິ່ນມາທາງຝັ່ງນີ້ ປິ່ນຝັ່ງນັ້ນກໍໄດ້. ເຊິ່ງມັນຈະຢູ່ລະຫວ່າງທີ່ເຮົາ ແລ້ວເຮົາກໍຈັບເວລາເນາະ. ເຮົາຈະໃຊ້ເວລາຢູ່ປະມານ 5 ນາທີເນາະ ແລ້ວເຮົາຈະສັງເກດເບິ່ງ ເຊິ່ງຫຼັງຈາກທີ່ເຮົາຈຸ່ມລົງແລ້ວ ເຮົາຈະສັງເກດເຫັນເນາະວ່າ ສຳລັບເຈ້ຍ Jisu ເນາະ ມັນຈະມີການແຜ່ກະຈາຍຂຶ້ນມາ ນ້ຳສີ ຫຼືວ່ານ້ຳເນາະ ມັນຈະມີການແຜ່ກະຈາຍຂຶ້ນມາຕາມເຈ້ຍ Jisu ເນາະ. ສັງເກດໄປກັບຜ້າສີຂາວ ມັນຈະມີການແຜ່ກະຈາຍຄືກັນນະ. ມຶງຫຍັບອອກໄໝ ເພື່ອບໍ່ໃຫ້ມັນເຊື່ອມ. ຜ່ານໄປ 2 ນາທີເນາະ ເຮົາສັງເກດເຫັນວ່າສຳລັບນ້ຳ ຫຼືວ່ານ້ຳສີທີ່ເຮົາຈຸ່ມດ້ວຍເຈ້ຍທິດຊູເນາະ ມັນຈະມີການແຜ່ກະຈາຍຂຶ້ນມາແລ້ວເນາະ. ມັນຈະແຜ່ກະຈາຍກາຍຈຸດທີ່ເຮົາໄດ້ໝາຍໄວ້ ຄືກາຍຈຸດເຄິ່ງກາງເນາະ. ເຮົາສັງເກດໂຕນ້ຳສີເນາະ ສ່ວນເຮົາສັງເກດໂຕນ້ຳລ້າງເນາະ ມັນຈະມີການແຜ່ກະຈາຍມາເປື້ອນສີທີ່ເມື່ອກີ້ເຮົາໄດ້ຂີດຂັ້ນໄວ້ເນາະ. ສ່ວນຜ້າສີຂາວເນາະ ຜ້າສີຂາວມັນຈະມີການແຜ່ກະຈາຍຂຶ້ນມາຮອດຈຸດເຄິ່ງກາງເນາະ. ສ່ວນສຳລີ ສຳລີຕາມທີ່ເຮົາສັງເກດເບິ່ງແລ້ວ ຍັງບໍ່ມີການເກີດການແຜ່ກະຈາຍເທື່ອເນາະ. ສ່ວນເຈ້ຍ AC ກໍເຊັ່ນກັນເນາະ ຍັງບໍ່ທັນມີການເກີດການແຜ່ກະຈາຍເທື່ອ. ເອົາ ເວລາກໍໃກ້ໆຈະຮອດແລ້ວເນາະ ໄດ້ 4 ນາທີກັບ 57 58 ວິນາທີເນາະ. ໂອເຄ. ເຈົ້າ ຫຼັງຈາກຜ່ານໄປ 5 ນາທີເນາະ ເຮົາຈະເອົາອອກມາເພື່ອການ ເຮົາຈະເບິ່ງວ່າຕົວໃດມີການແຜ່ກະຈາຍແນວໃດເນາະ. ເຈົ້າ ຫຼັງຈາກຜ່ານການທົດລອງຂອງພວກເຮົາເນາະ ພວກເຮົາສາມາດສະຫຼຸບໄດ້ວ່າເຈ້ຍທິດຊູທັງສອງອັນເນາະ ກັບຜ້າສີຂາວ, ສຳລີ ແລະ ເຈ້ຍ AC ເຊິ່ງເຮົາສາມາດສະຫຼຸບໄດ້ວ່າເຈ້ຍທິດຊູມັນຈະມີການແຜ່ກະຈາຍໄວກວ່າຜ້າສີຂາວ, ສຳລີ ແລະ ເຈ້ຍ AC ເຊິ່ງເຈ້ຍທິດຊູນັ້ນມີຄວາມໜາແໜ້ນນ້ອຍກວ່າຜ້າສີຂາວ ແລະ ສຳລີ ກັບເຈ້ຍ AC ດັ່ງນັ້ນຈຶ່ງສາມາດເຮັດໃຫ້ເຈ້ຍທິດຊູມີການແຜ່ກະຈາຍໄວກວ່າຜ້າສີຂາວ ແລະ ສຳລີ ກັບເຈ້ຍ AC. ດັ່ງນັ້ນເຮົາສາມາດສະຫຼຸບໄດ້ວ່າເຈ້ຍທິດຊູມີການແຜ່ກະຈາຍໄວກວ່າຜ້າສີຂາວ, ສຳລີ ແລະ ເຈ້ຍ AC ເຊິ່ງອີງຕາມທິດສະດີຂອງການແຜ່ກະຈາຍແລ້ວນັ້ນ ການແຜ່ກະຈາຍມັນຈະແຜ່ກະຈາຍຈາກບໍລິເວນທີ່ມີຄວາມເຂັ້ມຂຸ້ນຫຼາຍໄປສູ່ບໍລິເວນທີ່ມີຄວາມເຂັ້ມຂຸ້ນນ້ອຍ. ເຊິ່ງຜ່ານການທົດລອງຂອງພວກຂ້າພະເຈົ້າກໍສິ້ນສຸດພຽງເທົ່ານີ້. ຂໍຂອບໃຈ.